ຄົນເສົ້າແລ້ວນໍ ຂໍເຊີນມາໂບດຮ່ວມກັນ ເຂົ້າມານະມັດສະການ. ສະບາຍດີພໍ່ແມ່ພີ່ນ້ອງທີ່ຮັບຊົມຮັບຟັງລາຍການມານາປະຈຳອາທິດເນາະ. ອາທິດນີ້ກໍເປັນອາທິດທີ 2 ຂອງເດືອນທັນວາແລ້ວ ຫຼືວ່າເດືອນໂນເວັມເບີເນາະພີ່ນ້ອງເນາະ. ອີກບໍ່ຈັກມື້ນີ້ກໍສິ້ນປີແລ້ວເດ້ພີ່ນ້ອງເນາະ. ກໍຄືເກົ່າເນາະ ຈາກຄວາມເປັນຫ່ວງເປັນໃຍຂອງໂບດລາວອາເມລິກັນເຊເວັນເດອາດເວັນຕິດ ທີ່ເມືອງຟີນິກ ລັດອາຣິໂຊນາ ກໍຍັງຄິດຮອດພີ່ຄິດຮອດນ້ອງຄືເກົ່າເນາະ, ກໍຈຶ່ງນຳເອົາພະທຳຂອງພະເຈົ້າມາສຶກສາຮ່ວມກັບພີ່ນ້ອງເໝືອນເດີມເນາະພີ່ນ້ອງເນາະ. ກ່ອນອື່ນກໍຕ້ອງຂໍຂອບມົກຂອບໃຈນຳພີ່ນ້ອງທຸກໆຄົນທີ່ກົດຕິດຕາມ ແລະກະຄອມເມັນມາເນາະພີ່ນ້ອງເນາະ, ກະເປັນຕົ້ນແມ່ນພີ່ນ້ອງທາງເພື່ອນບ້ານເນາະ ທາງຝັ່ງໄທຂອງເຮົາ ພີ່ນ້ອງທາງຝັ່ງໄທເນາະ ທາງຝັ່ງຂວາເພິ່ນກໍໄດ້ຄອມເມັນມາຫຼາຍໆ ກໍຕ້ອງຂໍຂອບມົກຂອບໃຈນຳພີ່ນ້ອງທຸກໆທ່ານເນາະພີ່ນ້ອງເນາະ. ມື້ນີ້ທາງລາຍການຈະນຳເອົາພະທຳປະຖົມມະການ ບົດທີ 1 ຂໍ້ທີ 1 ເຖິງຂໍ້ທີ 5 ແລະກະປະຖົມມະການບົດທີ 2 ຂໍ້ທີ 1 ເຖິງຂໍ້ທີ 4 ມາສຶກສາຮ່ວມກັບພີ່ນ້ອງເໝືອນເດີມເນາະພີ່ນ້ອງເນາະ. ພະທຳປະຖົມມະການບົດທີ 1 ນີ້ ເພິ່ນໄດ້ມີຫົວຂໍ້ວ່າ ພະເຈົ້າສ້າງຈັກກະວານ. ພະທຳປະຖົມມະການບົດທີ 1 ຂໍ້ທີ 1 ເຖິງຂໍ້ທີ 5 ແລ້ວກໍປະຖົມມະການບົດທີ 2 ຂໍ້ທີ 1 ເຖິງຂໍ້ທີ 4 ເພິ່ນໄດ້ເວົ້າວ່າ ເມື່ອພະເຈົ້າຕັ້ງຕົ້ນເນລະມິດສ້າງຈັກກະວານ, ໂລກບໍ່ທັນມີຮູບຮ່າງ ແລະ ຍັງວ່າງເປົ່າຢູ່. ຄວາມມືດໄດ້ຫຸ້ມຫໍ່ມະຫາສະໝຸດອັນກວ້າງໃຫຍ່ໄພສານ ແລະ ພະວິນຍານຂອງພະເຈົ້າໄດ້ປົກຄຸມຢູ່ເທິງໜ້ານ້ຳ. ພະເຈົ້າໄດ້ກ່າວວ່າ, ໃຫ້ເກີດມີແສງແຈ້ງສ່ອງຂຶ້ນ, ແລະ ກໍເປັນດັ່ງນັ້ນ. ພະເຈົ້າໄດ້ເຫັນແສງແຈ້ງນັ້ນແລ້ວເຫັນວ່າດີ. ພະເຈົ້າແຍກແຈ້ງອອກຈາກມືດ ແລະ ພະເຈົ້າໄດ້ເອີ້ນແຈ້ງນັ້ນວ່າກາງເວັນ ແລະ ໄດ້ເອີ້ນມືດນັ້ນວ່າກາງຄືນ. ມີເວລາຄ່ຳ ແລະ ເວລາເຊົ້າ, ນັ້ນແມ່ນມື້ທີໜຶ່ງ. ດັ່ງນັ້ນຈັກກະວານ ແລະ ແຜ່ນດິນໂລກ ກັບສັບພະສິ່ງທັງໝົດທີ່ມີຢູ່ໃນນັ້ນກໍສຳເລັດເສັດສິ້ນ. ມື້ທີເຈັດ ສິ່ງທີ່ພະເຈົ້າໄດ້ສ້າງກໍສຳເລັດ ແລະ ພະອົງໄດ້ຢຸດພັກກິດຈະການ. ພະເຈົ້າອວຍພອນມື້ທີເຈັດ ແລະ ຕັ້ງໄວ້ເປັນວັນສັກສິດບໍລິສຸດ. ເພາະສະນັ້ນ ພະອົງໄດ້ຢຸດພັກຈາກການເນລະມິດສ້າງ ແລະ ຢຸດກິດຈະການທັງສິ້ນ. ປະຫວັດຈັກກະວານ ແລະ ແຜ່ນດິນໂລກໄດ້ຖືກເນລະມິດສ້າງຂຶ້ນມາກໍເປັນດັ່ງນີ້. ເອແມນເນາະພີ່ນ້ອງເນາະ. ນີ້ຄືປະຫວັດການເປັນມາຂອງພະເຈົ້າສ້າງໂລກສ້າງຈັກກະວານນີ້ເນາະພີ່ນ້ອງເນາະ. ພະເຈົ້າໄດ້ເລີ່ມສ້າງໂລກສ້າງຈັກກະວານນີ້ ພະເຈົ້າໄດ້ສ້າງພາຍໃນ 6 ວັນເນາະ ແລ້ວວັນທີເຈັດນັ້ນ ເພິ່ນໄດ້ຕັ້ງເປັນວັນສັກສິດ ຄືວັນສະບາໂຕ. ສະນັ້ນ ຂໍໃຫ້ພີ່ນ້ອງຈົ່ງເອົາໃຈໃສ່ໃນວັນສະບາໂຕ. ຂໍໃຫ້ພີ່ນ້ອງທຸກໆທ່ານໄດ້ເຂົ້ານະມັດສະການພະເຈົ້າໃນວັນສະບາໂຕ, ເພາະວ່າວັນສັກສິດເປັນວັນທີ່ພະເຈົ້າຈະອວຍພອນໃຫ້ພີ່ນ້ອງທຸກໆຄົນທີ່ເຂົ້າເຝົ້າພະເຈົ້ານັ້ນຈະໄດ້ຮັບພອນເນາະ. ແລະກໍຢູ່ໃນພະທຳມັດທາຍ ບົດທີ 28 ຂໍ້ທີ 1 ນີ້ ເພິ່ນໄດ້ກ່າວວ່າ ຫຼັງຈາກວັນສະບາໂຕນັ້ນເປັນວັນອາທິດເນາະ, ຕັ້ງແຕ່ເຊົ້າໃກ້ຕາເວັນຂຶ້ນ, ມາລີໄທມັກດາລາ ແລະ ມາລີຄົນໜຶ່ງອີກໄດ້ໄປເບິ່ງອົບມຸງ. ສະນັ້ນ ວັນສະບາໂຕວັນທີເຈັດທີ່ຖືກຕ້ອງເນາະພີ່ນ້ອງເນາະ, ຕາມພະຄຳເພິ່ນໄດ້ບອກວ່າ ຢູ່ໃນມັດທາຍບົດທີ 28 ຂໍ້ທີ 1 ນີ້ ເພິ່ນວ່າ ຫຼັງຈາກວັນສະບາໂຕແລ້ວເປັນວັນອາທິດເນາະ, ກ່ອນວັນອາທິດກໍຄືວັນສະບາໂຕ, ກໍຄືວັນເສົາເອງເນາະ ເປັນວັນກ່ອນວັນອາທິດເນາະ ພີ່ນ້ອງເນາະ. ອັນນີ້ເປັນວັນສະບາໂຕທີ່ຖືກຕ້ອງ ກໍຄືວັນເສົາ. ແຕ່ພີ່ນ້ອງຈະນະມັດສະການມື້ໃດກໍດີຄືກັນເນາະ ພີ່ນ້ອງເນາະ. ການນະມັດສະການພະເຈົ້ານີ້ເປັນຜົນດີແກ່ເຮົາເອງ. ເຮົາເປັນຄົນຖ່ອມຕົວ ເຮົານະມັດສະການພະເຈົ້າເນາະ. ວັນອາທິດກໍຄືວັນຟື້ນພະຊົນຂອງພະເຈົ້າເໝືອນກັນເນາະ, ແຕ່ວ່າວັນທີ່ເພິ່ນຕັ້ງໄວ້ເປັນວັນສັກສິດ ເປັນວັນສະບາໂຕນັ້ນ ແທ້ນັ້ນຈະເປັນວັນເສົາເນາະ ພີ່ນ້ອງເນາະ. ແຕ່ວ່າທຸກວັນກໍແມ່ນດີເນາະ ການສັນລະເສີນພະເຈົ້າ ເພາະວ່າມັນຈະເກີດຜົນດີໃຫ້ແກ່ເຮົາ. ແຕ່ວັນເສົານີ້ຈະເປັນວັນພິເສດເນາະ, ຈະເປັນວັນສັກສິດອີ່ຫຼີ. ພະເຈົ້າພ້ອມທີ່ຈະເປີດທ້ອງຟ້າ ເທພະພອນໃຫ້ທຸກໆຄົນທີ່ທູນຂໍຈາກພະເຈົ້າ. ເຮົາທູນຂໍສິ່ງໃດນັ້ນ, ທູນຂໍໃນວັນສະບາໂຕ ວັນສັກສິດນີ້, ວັນເສົານີ້ເນາະ, ແລ້ວພີ່ນ້ອງຈະໄດ້ຮັບພະພອນດັ່ງໃຈປະສົງເນາະ ພີ່ນ້ອງເນາະ. ສະນັ້ນ ພະເຈົ້າເປັນຜູ້ສ້າງໂລກ ສ້າງຈັກກະວານ, ສັບພະສິ່ງທັງຫຼາຍແມ່ນພະເຈົ້າເປັນຜູ້ສ້າງ. ສະນັ້ນ ທຸກຢ່າງພະເຈົ້າເປັນເຈົ້າຂອງ. ຖ້າພະເຈົ້າໃຫ້ເຮົາ, ເຮົາກໍຈະໄດ້. ຖ້າພະເຈົ້າບໍ່ໃຫ້ເຮົາ, ເຮົາຈະດີ້ນລົນສ່ຳໃດກໍຕາມ, ຈະບໍ່ຢູ່ຍົງຄົງນານກັບເຮົາ. ເຮົາໄດ້ມາມື້ນີ້, ມື້ໜ້າກໍຈະເສຍໄປ. ບໍ່ຄືສິ່ງທີ່ບໍລິສຸດທີ່ໄດ້ມາຈາກອົງພະຜູ້ເປັນເຈົ້າແລ້ວ, ທຸກສິ່ງນັ້ນຈະຍືນຍົງຄົງນານຢູ່ກັບເຮົາ. ຈະເປັນພະພອນຢ່າງແທ້ຈິງຂອງພະເຈົ້າທີ່ເພິ່ນໄດ້ປະທານໃຫ້ແກ່ເຮົາເນາະ ພີ່ນ້ອງເນາະ. ມາຮອດບັດນີ້ ຂ້ານ້ອຍຜູ້ຈັດທຳລາຍການ ກໍຊິໄດ້ນຳເອົາລາຍການນີ້ອຳລາຈາກພີ່ນ້ອງໄປກ່ອນ. ອາທິດໜ້າເຮົາກໍມາພົບກັນຕາມເຄີຍເນາະ ພີ່ນ້ອງເນາະ. ຂໍໃຫ້ພີ່ນ້ອງທຸກໆທ່ານຈົ່ງໄດ້ຮັບພະພອນຈາກອົງພະຜູ້ເປັນເຈົ້າເນາະ ພີ່ນ້ອງເນາະ. ເອົາ ເອແມນ ພີ່ນ້ອງ, ຂໍພີ່ນ້ອງຈົ່ງໄດ້ຮັບພະພອນ. ວັນເສົາແລ້ວນໍ ຂໍເຊີນມາໂບດຮ່ວມກັນ ເຂົ້າມານະມັດສະການ ພະເຈົ້າພະເມຊີອາ 7 ວັນໜຶ່ງຄັ້ງ ຫຼັງຈາກເລີກວຽກການງານ ເຂົ້າເຝົ້າພະເຢຊູທັນ ໃຈນັ້ນຈະສຸກສະບາຍ. ວັນເສົາແລ້ວນໍ ຂໍເຊີນມາໂບດຈັກທີ ເຂົ້າມາຮຽນພະຄຳພີ ແລ້ວຈະສຸກໃຈ ແລະ ກາຍ. ທຳງານເມື່ອຍລ້າ ພະເຈົ້າຊ່ວຍໃຫ້ສະບາຍ ພະທຳອ່ານແລ້ວສຸກໃຈ ຢູ່ໃນປຶ້ມພະຄຳພີ ພະເຈົ້າຍັງລໍ ຄອຍເປີດປະຕູຮັບເອົາ ພີ່ນ້ອງປະຊາທຸກເຜົ່າ ເຂົ້າມາຮັບເຊື່ອພະອົງ ແລ້ວຄວາມຜິດບາບເຄີຍທຳທ່ານຈົ່ງວາງລົງ ພະເຢຊູທ່ານປະສົງ ໃຫ້ເຮົາພົ້ນກຳແລະເວນ. ວັນເສົາແລ້ວນໍ ຂໍເຊີນມາໂບດຮ່ວມກັນ ຊີວິດຈະສຸກສຳລານ ເມື່ອເດີນຕາມທາງພະອົງ ທ່ານຈະໄດ້ຮັບພະພອນຕາມດັ່ງປະສົງ ອະທິຖານທູນຂໍພະອົງ ໃຈປະສົງຈະໄດ້ເປັນຈິງ. ຂົ້າມາຮັບເຊື່ອພະອົງ ແລ້ວຄວາມຜິດບາບເຄີຍທຳທ່ານຈົ່ງວາງລົງ ພະເຢຊູທ່ານປະສົງ ໃຫ້ເຮົາພົ້ນກຳແລະເວນ. ວັນເສົາແລ້ວນໍ ຂໍເຊີນມາໂບດຮ່ວມກັນ ຊີວິດຈະສຸກສຳລານ ເມື່ອເດີນຕາມທາງພະອົງ ທ່ານຈະໄດ້ຮັບພະພອນຕາມດັ່ງປະສົງ ອະທິຖານທູນຂໍພະອົງ ໃຈປະສົງຈະໄດ້ເປັນ.